ມື້ນີ້ມາບຸນກະຖິນ ມາຊ່ວຍງານພໍ່ແມ່ຄູບາອາຈານ ຢູ່ວັດປ່າວັງຊ້າງເນາະ ເປັນວັດທີ່ບໍ່ມີໄຟຟ້າ ເປັນວັດສ້າງໃໝ່ເນາະ ເປັນວັດທີ່ບຸກເບີກໃໝ່ ວັດທີ່ບໍ່ມີໄຟຟ້າ ຢູ່ກາງຫຸບເຂົາ ຫຼືວ່າຢູ່ທ່າມກາງປ່າ ແບບຢູ່ແບບທຳມະຊາດ ທຳມະຊາດ ໃຊ້ໂຊລາເຊວ. ສາທຸ ສາທຸ ເມືອງເມຊິມາ ຊ່ວຍຄູບາອາຈານເພິ່ນທອດຍອດກະຖິນ. ສາທຸ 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 ອະນຸໂມທາ ມິ. ອະນຸໂມທະນາສາທຸບຸນກັບອອກຕົນຍາດໂຍມເນາະ ທີ່ໄດ້ມີຈິດສັດທາໄດ້ມາຊ່ວຍຄູບາອາຈານສ້າງວັດໃໝ່ ແລະ ມາຊ່ວຍຄູບາອາຈານສ້າງວັດສ້າງວາ ຊຶ່ງວັດພະອາຈານສົມບູນກໍຄືວັດວັງຊ້າງ ຊຶ່ງເປັນວັດສ້າງໃໝ່ ແລ້ວກໍມີລູກໂຍລູກເນນຢູ່ນຳກັນ ກະທັງພະທັງເນນນີ້ປະມານ 30-40 ເນາະ ປະມານເທົ່າໃດ ປະມານ 40. ທີນີ້ກໍໄດ້ປັດຈຸປັດໄຈໃນການຕໍ່ຍອດທອດກະຖິນ ທອດກະຖິນກໍຂຶ້ນຊື່ວ່າເລື່ອງພະ ສ່ວນປັດຈຸປັດໄຈກໍສ້າງສາພັດທະນາປະຕິສັງຂອນວັດວາໃຫ້ຈະເລີນຮຸ່ງເຮືອງເນາະ ເພາະວ່າອັນນີ້ກໍບໍ່ມີໄຟຟ້າ ບໍ່ມີອິນເຕີເນັດ.